ກອງປະຊຸມກຳມະການເຕັກນິກກິລາທົ່ວປະເທດ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເປັນເຈົ້າພາບ 2025, ເຊິ່ງປັດຈຸບັນມີຜູ້ເຂົ້າຮ່ວມລົງທະບຽນເຮັດບັດຈຳນວນທັງໝົດ 9,000 ກວ່າຄົນ, ໃນນັ້ນເປັນນັກກິລາຈຳນວນ 4,063 ຄົນ. ກອງປະຊຸມມີຂຶ້ນໃນວັນທີ 3 ພະຈິກ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຜູ້ຊີ້ນຳກຳມະການເຕັກນິກຈັດການແຂ່ງຂັນ, ມີບັນດາທ່ານປະທານ, ຮອງປະທານ, ເລຂາທິການສະຫະພັນກິລາແຫ່ງຊາດ, ຕາງໜ້າກຳມະການຈາກ 18 ແຂວງທົ່ວປະເທດເຂົ້າຮ່ວມ. ໂອກາດນີ້ ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ, ຫົວໜ້າກຳມະການເຕັກນິກຈັດການແຂ່ງຂັນ ໄດ້ລາຍງານໃຫ້ຮູ້ກ່ຽວກັບຄວາມພ້ອມຂອງກຳມະການເຕັກນິກຈັດການແຂ່ງຂັນ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໂດຍມີບັນດາໜ້າວຽກທີ່ສຳຄັນຫົກໜ້າວຽກໃຫຍ່ຄື ໜຶ່ງ ອະນຸກຳມະການບໍລິຫານ ແລະ ສັງລວມ ໄດ້ສົມທົບກັບອະນຸກຳມະການສະຫະພັນກິລາແຫ່ງຊາດ ຂຶ້ນງົບປະມານຮັບໃຊ້ກຳມະການອະນຸກຳມະການຕ່າງໆ ຂອງກຳມະການເຕັກນິກຈັດການແຂ່ງຂັນ, ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງຈັດຊື້ອຸປະກອນຮັບໃຊ້ໃນການແຂ່ງຂັນ 33 ປະເພດກິລາ ຕາມການເຫັນດີຂອງປະທານຈັດງານ, ໄດ້ອອກຂໍ້ຕົກລົງປະທານຈັດງານວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຄວບຄຸມຝ່າຍຈັດການແຂ່ງຂັນ, ກຳມະການຕັດສິນ, ຜູ້ຊ່ວຍກຳມະການຕັດສິນ ແລະ ອາສາສະໝັກ 33 ປະເພດກິລາ, ໄດ້ປະກອບເອກະສານຖອນເງິນອັດຕາກິນ, ເງິນແຮງງານ ແລະ ງົບປະມານຮັບໃຊ້ອື່ນໆຂອງກຳມະການເຕັກນິກຈັດການແຂ່ງຂັນ. ສອງ ອະນຸກຳມະການຂຶ້ນທະບຽນ, ອອກບັດ ແລະ ລາຍງານຜົນ ໄດ້ຂຶ້ນທະບຽນໃຫ້ຄະນະນຳກິລາ, ຄູຝຶກ, ນັກກິລາ 33 ປະເພດກິລາ, ຄະນະຮັບຜິດຊອບ, ກຳມະການຕ່າງໆ 12 ກຳມະການ ແລະ ກຳມະການຕັດສິນຂອງສະຫະພັນກິລາແຫ່ງຊາດ 33 ປະເພດກິລາ ໄດ້ອອກແບບ ແລະ ຮັບຮອງໃບສະຖິຕິຢັ້ງຢືນຫຼຽນໃຫ້ກັບນັກກິລາ ແລະ ແບບພື້ນຫຼັງໃຊ້ເພື່ອເປັນພື້ນຫຼັງຜະລິດສື່ປ້າຍ ແລະ ສື່ສິ່ງພິມຕ່າງໆ. ສຳລັບການສ້າງຄູ່ມືແນະນຳການນຳໃຊ້ລະບົບຖານຂໍ້ມູນ, ຄູ່ມືການນຳໃຊ້ບັດ ID Card ສຳເລັດການພັດທະນາລະບົບລາຍງານຜົນການແຂ່ງຂັນກິລາຈຳນວນ 33 ປະເພດກິລາ ແລະ ສີ່ປະເພດກິລາຍ່ອຍ ເພື່ອລາຍງານຜົນແບບທັນເຫດການ 30 ນາທີ ພາຍຫຼັງສິ້ນສຸດການແຂ່ງຂັນ, ໄດ້ສ້າງເວັບໄຊຕາມການມອບໝາຍຂອງກອງປະຊຸມລະດັບຊາດ, ພ້ອມໄດ້ເຜີຍແຜ່ເວັບໄຊໃຫ້ແກ່ສັງຄົມໄດ້ຮັບຮູ້ຄື www.vientianegame2025.org ໂດຍຜ່ານເພຈກິລາ. ປັດຈຸບັນມີຜູ້ເຂົ້າຮ່ວມລົງທະບຽນເຮັດບັດຈຳນວນທັງໝົດ 9,045 ຄົນ, ເປັນນັກກິລາຈຳນວນ 4,063 ຄົນ. ສາມ ອະນຸກຳມະການຈັດການແຂ່ງຂັນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ກຳນົດເອົາຫ້າຈຸດໃຫຍ່ ແລະ 12 ຈຸດຍ່ອຍ ຮັບໃຊ້ການແຂ່ງຂັນ 33 ປະເພດກິລາ, ໄດ້ຮັບຮອງກົດລະບຽບການແຂ່ງຂັນຈຳນວນ 33 ປະເພດກິລາ ແລະ ໜຶ່ງ ກິລາສາທິດ. ລາຍການແຂ່ງຂັນ 435 ລາຍການ, ຊາຍ 224, ຍິງ 182 ແລະ ລາຍການປະສົມ 26 ລາຍການ. ຫຼຽນມອບທັງໝົດ 3,747 ຫຼຽນ, ໄດ້ຮັບຮອງຕາຕະລາງການແຂ່ງຂັນ, ສະຖານທີ່ຮັບໃຊ້ການແຂ່ງຂັນໄດ້ເອົາລົງຢູ່ໃນເວັບໄຊຖານຂໍ້ມູນ ແລະ ໄດ້ຈັດພິມປຶ້ມກົດລະບຽບ 33 ປະເພດກິລາ ຈຳນວນ 50 ຫົວ. ການເຂົ້າຮ່ວມແຂ່ງຂັນຂອງນັກກິລາແຕ່ລະລາຍການ ປັດຈຸບັນແມ່ນຄົບຕາມມາດຕະຖານສີ່ພາກສ່ວນຂຶ້ນໄປ. ໃນແຕ່ລະລາຍການແຂ່ງຂັນ, ການຖືບັດແມ່ນຈະໄດ້ກຳນົດເປັນກຸ່ມເປົ້າໝາຍເຊັ່ນ ຄະນະຮັບຜິດຊອບລະດັບຊາດ, ກຳມະການຝ່າຍຕ່າງໆ, ຄະນະນຳກິລາ, ຄູຝຶກ, ກຳມະການຕັດສິນ, ຜູ້ຊ່ວຍກຳມະການຕັດສິນ, ນັກກິລາ ແລະ ອາສາສະໝັກຊ່ວຍວຽກງານດ້ານເຕັກນິກ. ສ່ວນກ້ອນກຳລັງສະແດງເຍົາວະຊົນ ແລະ ກຳລັງປ້ອງກັນຈະບໍ່ໄດ້ໃຫ້ບັດ. ສີ່ ອະນຸກຳມະການສະໜາມ ແລະ ອຸປະກອນກິລາ ແມ່ນໄດ້ສົມທົບນະຄອນຫຼວງວຽງຈັນ, ສະຫະພັນກິລາແຫ່ງຊາດ ແລະ ກຳມະການກ່ຽວຂ້ອງຕິດຕາມກວດກາຄວາມພ້ອມຂອງສະໜາມກິລາ, ເຫັນວ່າມີຄວາມພ້ອມ 100%. ດ້ານອຸປະກອນຮັບໃຊ້ການແຂ່ງຂັນ ແມ່ນໄດ້ປະສານກັບຜູ້ຈັດຊື້ນຳອຸປະກອນໄວ້ໃນເຂົ້າສັ່ງ ເພື່ອກວດກາກ່ອນເບີກຈ່າຍ ແລະ ຕິດຕັ້ງໃສ່ສະໜາມກິລາຕ່າງໆ ໃຫ້ສຳເລັດຕາມແຜນ. ຫ້າ ສ່ວນອະນຸກຳມະການມອບຫຼຽນລາງວັນ ເຊິ່ງໄດ້ຄັດເລືອກນ້ອງນາງສາວຈຳນວນ 40 ຄົນ ໄດ້ດຳເນີນການຝຶກຊ້ອມ ເພື່ອຮັບໃຊ້ມອບຫຼຽນລາງວັນ, ໄດ້ກຳນົດຊຸດນຸ່ງຖືຂອງນາງສາວ ເພື່ອຮັບໃຊ້ມອບຫຼຽນລາງວັນ, ເພື່ອລາຍງານຂໍທິດຊີ້ນຳໃນການຈັດຕັ້ງປະຕິບັດ. ສຳລັບແຜນວຽກຢ່າງຈຸດສຸມໃນຕໍ່ໜ້າ, ສືບຕໍ່ສົມທົບກັບກຳມະການປັບປຸງສ້ອມແປງ, ລົງຕິດຕາມການສ້ອມແປງບັນດາສະໜາມກິລາທີ່ນຳໃຊ້ເຂົ້າໃນການແຂ່ງຂັນໃຫ້ສຳເລັດຕາມກຳນົດ 100%, ສ້າງຕາລາງສະໜາມຝຶກຊ້ອມຂອງນັກກິລາຈາກພາກສ່ວນເຂົ້າຮ່ວມໃຫ້ໃກ້ກັບທີ່ພັກທີ່ສຸດ, ກຳນົດການຕິດຕັ້ງປ້າຍໂຄສະນາຕ່າງໆໃນຂອບເຂດສະໜາມແຂ່ງຂັນ, ການເດີນສວນສະໜາມຂອງນັກກິລາບັນດາແຂວງກະຊວງກຳນົດບໍ່ເກີນ 70 ທ່ານ, ສ່ວນຄະນະກິລານະຄອນຫຼວງວຽງຈັນ 120 ທ່ານ. ພ້ອມນີ້ໃນກອງປະຊຸມຍັງໄດ້ມີການປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ການຈັດການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເປັນເຈົ້າພາບຄັ້ງນີ້ ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ.